ເນາະ, ຍິນດີຕ້ອນຮັບເຂົ້າສູ່ລາຍການ Talk Dark ເນາະ, ລາຍການທີ່ຈະມາເວົ້າເລື່ອງໃນມຸມມືດໃຫ້ກັບພວກທ່ານຜູ້ຊົມຟັງກັນເນາະ. ໂດຍທີ່ໃນຊ່ວງທຳອິດຂອງເຮົາແມ່ນຈະເປັນຊ່ວງຄລິບຊົນຄລິບເນາະ. ເອົາລະ ຄັນຊັ້ນເຮົາໄປເລີ່ມເບິ່ງຄລິບກັນເລີຍດີກວ່າເນາະ. ເຊີນອ້າຍຕຸກເອົາຄລິບໃຫ້ເບິ່ງໄດ້ເລີຍ. ໂອເຄ. ໂອ້ ຂົນລຸກວ່ະ. ໂອ້ ຂົນແຂນລຸກເລີຍ. ເຈົ້າເຫັນຄືຂ້ອຍບໍ່? ຂ້ອຍຄິດວ່າມີພະລັງງານບາງຢ່າງຢູ່ໃນໂນນ. ມັນຂັດລົດ ເຮັດໃຫ້ເຂົາລົ້ມ. ເຈົ້າເຫັນຄືຂ້ອຍບໍ່? ຂ້ອຍວ່າມັນຕ້ອງເປັນຜີໂນນໂລດແຫຼະ. ໜ້າຈະເປັນໄປໄດ້. ທ່ານຜູ້ຊົມສັງເກດຢູ່ທີ່ວົງກົມສີແດງໃຫ້ດີ. ຈາກພິທີກອນທີ່ເວົ້າວ່າມີຜີສິງຢູ່ທີ່ໂນນນັ້ນ ອາດເປັນໄປໄດ້ກໍມີ. ຖ້າທ່ານຊື້ຢາມາຮາຟິນຢູ່ທີ່ຮ້ານວັນພອນຈະເລີນ ທ່ານຈະບໍ່ເຈີອຸບັດຕິເຫດແບບນີ້ກໍເປັນໄດ້. ຄລິບຕໍ່ໄປເປັນຄລິບທີ່ຖ່າຍມາຈາກທາງບ້ານ. ເຂົາບອກມາວ່າມັນມີແມ່ຍິງຄົນໜຶ່ງຖືກສິ່ງມີຊີວິດແປກເຂົ້າມາສິງໃນໂຕລາວ. ເຮົາໄປເບິ່ງກັນເລີຍ. ອັນນັ້ນ ເນື່ອງຈາກວ່າຄລິບນີ້ມັນສົ່ງຜົນກັບສະພາບຈິດໃຈຂອງອາຕີ້ ເຮົາຕ້ອງແບບວ່າຕັດເຂົ້າສູ່ຊ່ວງສູນບັນເທົາທຸກ. ຕັດເລີຍ. ເອົາລະເນາະ ກັບເຂົ້າສູ່ຊ່ວງທີສອງຂອງລາຍການເຮົາເນາະ ຄືຊ່ວງໜຶ່ງບັນເທົາທຸກ ສິ່ງທີ່ບໍ່ມີຊີວິດ. ເນື່ອງຈາກມື້ກີ້ນີ້ຄືພິທີກອນເຮົາເກີດຫົວໃຈວາຍຕາຍໄປເນາະ ເຮົາກໍເລີຍເອົາພິທີກອນຄົນໃໝ່ມາແທນເນາະ. ແລະ ຊ່ວງນີ້ເນາະ ຈະເປັນການເລົ່າປະສົບການຂົນຫົວລຸກຂອງຜູ້ຊາຍຄົນໜຶ່ງເນາະ ທີ່ລາວໄດ້ໄປເຈີປະສົບການແປກໆມາໃນຊີວິດ. ຂໍຮຽນເຊີນເນາະ ນ້ອງຫຼັ່ງ. ໃຊ່ຜີ! ໝູບລົງ ໝູບ ໝູບ ໝູບລົງ. ເອົາລະເນາະ ຜູ້ຊາຍທີ່ຢູ່ຕໍ່ໜ້າເຮົາຄົນນີ້ຄືມີປະສົບການຂົນຫົວລຸກມາຫຼາຍ ຄືລາວມີປະສົບການວ່າລາວຈະເລືອກຜູ້ຍິງ ຄັດເລືອກຜູ້ຍິງເກືອບ 100 ກວ່າຄົນເນາະ. ຄືອັນນີ້ອ້າຍຕັກເປັນຄົນຫາຂໍ້ມູນມາເນາະ ວ່າຈັ່ງໃດເນາະ? ແມ່ນເນາະ ເບິ່ງຈາກໜ້າຕາລາວ ເບິ່ງຄືຄົນທີ່ເລືອກບໍ່ໄດ້ແຮງ ແຕ່ເລືອກໄດ້ຈັ່ງໃດວະ? ໂອເຄ. ຄັນຖ້າໃຫ້ນ້ອງຫຼັ່ງເປັນຄົນເລົ່າເນາະ ວ່າມັນເກີດອະໄລຂຶ້ນ. ນີ້ ນ້ອງຊິເລົ່າ. ຕາຍ ຕາຍ ໂອ້ຍ ຕາຍຍາກນີ້. ໂອ້ຍ ຂໍໂທດນຳ ເອົາໃໝ່ ເອົາໃໝ່ ເລົ່າໃໝ່ ເລົ່າໃໝ່. ນີ້ ເຫດການທີ່ມັນເກີດຂຶ້ນກໍຄືແບບວ່າ ອີຫຍັງອັນນີ້? ໂອ້ ເປັນຕາຢ້ານແທ້. ໂອ້ ກິນຂົນລຸກເລີຍ. ໂອ້ ໂອ້ ຂົນຫົວນົມຕົກເລີຍ. ລຸກແບບບໍ່ຕ້ອງໄປເຂົ້າຫ້ອງນ້ຳຫັ້ນນະ. ໂອ້ຍ ເອົາ ເລົ່າຕໍ່ ເອົາໃໝ່ ເອົາຕໍ່ ຈິງຈັງ ຈິງຈັງ ຊິເລົ່າໃຫ້ຟັງອີ່ຫຼີ. ນັ່ງນະແມ່ ບັກອັນນີ້ ມຶງຄືບໍ່ນັ່ງ? ນັ່ງລົງ ເຂົາບອກໃຫ້ນັ່ງລົງ. ເອົາໄດ້ບັກນີ້ ນັ່ງ ນັ່ງເລີຍ. ມຶງຊິນັ່ງຫຼືບໍ່ນັ່ງ? ໂອ້ ໂອ້ ນ້ອງນັ່ງແລ້ວ ນ້ອງນັ່ງແລ້ວ. ບະ ມຶງກ້າຖຽງພິທີກອນ ມາຢຽບຄໍໄດ໋. ເອົາມາໃໝ່ນະ. ບໍ່ມີ ໄມຢູ່ໃນໃສ? ສົງໄສກູມາຜິດລາຍການ. ເອົາໃໝ່ ເອົາໃໝ່. ລົບກວນນ້ອງຫຼັ່ງຊ່ວຍເລົ່າປະສົບການຂົນຫົວລຸກໃຫ້ພວກອ້າຍຟັງໜ່ອຍເນາະ. ໄດ້ ນ້ອງຊິເລົ່າໃຫ້ຟັງ. ຄືມື້ນະ ນ້ອງນັ່ງກິນເຂົ້າປຽກໃນຫ້ອງ ກິນໄປກິນມາລະ ປຶ້ງ! ເປັນຫຍັງ? ຜີມາບໍ? ບໍ່ຕົກ. ຕໍ່ເລີຍ ຕໍ່ ຕໍ່ເລີຍ. ແຕ່ມາບາດນີ້ ນ້ອງກົ້ມລົງໄປເກັບແມ່ນບໍ່? ກຳລັງຊິເງີຍຫົວຂຶ້ນມາອີກ ປຶ້ງ! ມີບາດໜຶ່ງ. ມັນເປັນຫຍັງ? ຜີ ມາບໍ່? ອັນຫຍັງເກາະ? ຫົວນ້ອງຕຳໂຕະ. ໂອ້ ເຈັບໄປເລີຍ. ຕໍ່ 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 ຈັ່ງໃດ ຈັ່ງໃດ? ມາບາດນີ້ ນ້ອງກໍກິນແລ້ວແມ່ນບໍ່? ກຳລັງຊິກິນແລ້ວ ນ້ອງສົດເຂົ້າເບິ່ງແຮງ ອຶກໆໆ ໂລດ. ໃສ່ ແລ້ວມາບາດນີ້ ຕຸ້ມ! ເປັນຫຍັງ? ເປັນຫຍັງອີກ? ນ້ອງວ່າ ນ້ອງຫາຍໃຈບໍ່ອອກບາດນີ້ຮະ. ເອົ້າ ເອົ້າ ຂ້ອຍວ່າມັນຕ້ອງມີຜີບີບຄໍນ້ອງແນ່. ແມ່ນໆ ເປັນຫຍັງຊະ? ນ້ອງສະໝັກ. ມັນຕ້ອງມີຜີແຫຼະ ຜີຈົກຄໍ. ກິນໄປກິນມາ ກິນໄປອີກ ກິນໄປອີກ ຈົນອີ່ມ. ອໍ ນ້ອງຫຼັ່ງກິນແລ້ວອີ່ມວະ ຂົນລຸກເລີຍວະ. ຂອງແທ້ເລີຍເດ້ນີ້. ໂອ້ ກິນເຂົ້າປຽກແລ້ວອີ່ມນີ້ແບບບໍ່ເຄີຍເຫັນອີ່ຫຼີ. ຍາກ ຍາກ. ອ້າຍວ່າຟັງຈາກອາການຂອງນ້ອງຫຼັ່ງນີ້ ອ້າຍວ່າຄ່ອນຂ້າງຈະຮຸນແຮງເລີຍແຫຼະ. ຄັນຊັ້ນກະໄດ້ເວລາທີ່ເຮົາຈະຮ້ອງໄອ້ລ້ຽວຈິກງຸດຫງິດອອກມາແລ້ວ. ຂໍເຊີນໄອ້ລ້ຽວຈິກງຸດຫງິດອອກມາເລີຍເນາະ. ມຶງກໍລຸກນະແມ່ ລຸກແມ່ ລຸກ ລຸກ ບໍ່ໃຜວ່າ ໃສ່ຫົວຈັງໜ້ອຍ. ດຜີເຂົ້າຫະ? ບັກນີ້ບໍ່? ບັກນີ້ບໍ່ ພິທີກອນ? ບັກນີ້ແຫຼະ. ແມ່ນລະ ບັກນີ້ແຫຼະ. ຮະ? ທົ່ງນາ ງົວ ລົດໄຖ. ລາວບອກວ່າ ອັນທີ່ນ້ອງເປັນມານີ້ຫາ ເປັນມາດົນປານໃດແລ້ວ? ມື້ວານນີ້ ເຄື່ອງບິນ ສັງກະສີ. ລາວວ່າ ຖ້າເລື່ອງແບບນີ້ຫາ ມັນຢູ່ທີ່ເຈົ້າກຳນາຍເວນຂອງນ້ອງພຸ້ນແຫຼະວ່າ ເປັນຫຍັງຄືມາເປັນແບບນີ້ຫັ້ນນະ. ຂ້ອຍຄິດວ່າເລື່ອງນີ້ມັນຕ້ອງໃຊ້ພາສາເທບນະ ເວົ້າກັນກັບລາວຫັ້ນນະ. ເອີ ໄອ້ລ້ຽວ ດຽວຂ້ອຍຊິເວົ້າກັບເຈົ້າເດີ. ຍົນ ລົດຈັກ ກ້ອນໄມ້ ລົດຖີບ ສັງກະສີ ເຕົ້າຫວັນ ເປັບຊີ. ອູ້ ພໍ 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 ອັນນັ້ນ ຕີມັນຊະບໍ່. ອັນນັ້ນຟັງອ້າຍເວົ້າເດີ ທີ່ສອງຄົນນີ້ເຂົາເຈົ້າຊິບອກ ຄືວ່ານ້ອງເຂົ້າໄປເບິ່ງຄລິບໃນເພຈຟອກ ຈັ່ງເຊົາອີ່ມ. ໂອ້ ນ້ອງກໍວ່າເດ້ ເພຈນີ້ດີເດ້ ນ້ອງເຂົ້າເບິ່ງຢູ່. ນ້ອງໄປກ່ອນຊະ. ຄົນເມົາມາຈະບໍ່ເພື່ອນ. ເອົາແຫຼະເນາະ ຕັດເຂົ້າສູ່ຊ່ວງສຸດທ້າຍຂອງເຮົາເລີຍເນາະ ກໍຄືຊ່ວງປະສົບການຂົນໝາກນາວແຕກເນາະ. ໂດຍທີ່ໃນຊ່ວງນີ້ແມ່ນເຮົາຈະມີແຂກຮັບເຊີນມາອີກຄົນໜຶ່ງເນາະ ຄືລາວຈະມາເລົ່າເລື່ອງປະສົບການຂົນໝາກນາວແຕກຂອງລາວເນາະ. ຂໍຮຽນເຊີນເນາະ ນ້ອງໂຈ້ເນາະ ນ້ອງໂຈ້ເລດຟອກເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ ກັນເອງ ກັນເອງ. ເອົາແຫຼະເນາະ ລົບກວນນ້ອງໂຈ້ຊ່ວຍເລົ່າປະສົບການໝາກນາວແຕກໃຫ້ພວກອ້າຍໆຟັງໜ່ອຍເນາະ ວ່າເປັນແນວໃດ? ມີມື້ໜຶ່ງເນາະ ນ້ອງກໍເບິ່ງໂທລະທັດຢູ່ດີໆ ຢູ່ດີກໍມີເບີແປກໂທເຂົ້າມາ ແຕ່ນ້ອງບໍ່ຮັບ ແຖມມັນຍັງສົ່ງຂໍ້ຄວາມນຳມາອີກ ກໍເລີຍກົດເຂົ້າໄປເບິ່ງ. ໂອ້ ປາກົດວ່າເຫັນຂໍ້ຄວາມນີ້ ເປັນຈັ່ງໃດ? ບອກວ່າ ຢືມແດ່ເງິນມັນ. ໂອ້ຍ ຂົນລຸກເລີຍ ຫົວຕັ້ງເລີຍ ຂົນຫົວຕັ້ງເລີຍນີ້. ໂອ້ຍ ໜ່ວຍຂ້ອຍຕັ້ງເລີຍ. ໂອ້ໂທ້ ທຳອິດນ້ອງກໍບໍ່ຢາກຕອບປານໃດ ແຕ່ມັນມີຂໍ້ຄວາມສົ່ງມາອີກ ກູຊິໃສ່ດອກ ມັນວ່າ. ໂອ້ຍ ກໍເລີຍ ໂອ້ ລຸກກວ່າເກົ່າ ຫົວໃຈເຕັ້ນບໍ່ເປັນ ເຫັນບໍ່ ຈັງຫວະເລີຍ ຜົມຂ້ອຍນີ້ ເຫັນບໍ່? ໂອ້ ຕັ້ງເລີຍ. ເຮີ້. ອັນ ນ້ອງຮູ້ຢູ່ວ່າມັນເປັນກົນລວງໂຕນັ້ນຫະ? ຮູ້. ແລ້ວນ້ອງເຮັດແນວໃດ? ມັນກໍຕອບວ່າ ຄັນເກັ່ງອະ ມາເອົາໂລດວ່າ. ໂອ້ ໃຈເດັດອີ່ຫຼີນ້ອງ. ຍອມນ້ຳໃຈເຈົ້າ. ອ້າຍຍັງບໍ່ກ້າຄືເຈົ້າເລີຍວ່າ. ບອກມັນແບບ ອຸ້ຍ ລຸກຫັ້ນນະ ມັນຮ້ອນໂລດເລີຍ. ແຕ່ຫຍັງເກີດຂຶ້ນຕໍ່ບັດນີ້? ພໍສຸດທ້າຍມັນກໍມາອີ່ຫຼີເດ້ ເຂົ້າມາ ນ້ອງເຫັນມັນນັ່ງຖ້າຢູ່ໜ້າເຮືອນເລີຍ. ໂອ້ຍ ຫ້ຽນວະ ຫ້ຽນອີ່ຫຼີວະຄົນນີ້ ສຸດ ໆ. ພໍ ນີ້ມັນເຈັບກະໂຫຼກເລີຍ. ນ້ອງກະໃຫ້ມັນຢືມ ເຮົາຖາມມັນວ່າມື້ໃດຊິໃຊ້ ມັນກະບໍ່ຕອບເຮົາແຫຼະ. ພໍເຮົາໄປສືບໄປຕາມກົ້ນມັນ ຕາມກົ້ນມັນ ແລ້ວກະຮູ້ອີກທີວ່າ ມັນຕົວະຜູ້ສາວວ່າໄປຢືມເງິນ ບໍ່ແມ່ນ ມັນຕົວະຜູ້ສາວວ່າໄປກົດ ATM. ບໍ່ໄດ້ ບໍ່ໄດ້. ເປັນການກະທຳທີ່ ຫ້ຽນອີ່ຫຼີ. ແມ່ນໆ ໄອ້ລ້ຽວຈັ່ງໃດ ໄອ້ລ້ຽວ ຄືລ້ຽວອັນນັ້ນເລີຍນີ້. ຫ້ຽນບໍ່? ຫ້ຽນບໍ່? ຫ້ຽນ ຫ້ຽນ ຫ້ຽນ. ໂອ້ ຫ້ຽນເດ້ໂຕນີ້. ຄລິບເລດຟອກມັນຄັກອີ່ຫຼີ. ອໍ ລອງເບິ່ງ ຢືມເງິນແລ້ວບໍ່ຈ່າຍນີ້ຄື ໂອ້ ຫ້ຽນອີ່ຫຼີເດ້ໂຕນີ້. ຄືແບບ ສຸດແຫຼະ ສຸດແຫຼະ ສຸດອີ່ຫຼີແຫຼະ. ແນວໃດຕໍ່ນ້ອງໂຈ້? ກະ ກະເບິດ ເບິດແລ້ວ. ຈົບລາຍການເທົ່ານີ້ເນາະ. ເຮົາກະ ລາຍການ ບໍ່ມີຫຍັງເນາະ. ສຳລັບຄຳຄົມເຮົາບາຍ ທຸກບໍລິບານ ທຸກບໍລິບານ. ຖ່າຍຄລິບເນາະ ຖ່າຍຄລິບນີ້ຫວາ. ແຕ່ລະເພງມັນຈະມີທ່ອນທີ່ເວົ້າພາສາອັງກິດນະ ໄອ້ກິນແມ່ນບໍ່? ບໍ່ແມ່ນແລ້ວ.